ຢາກມີຢູ່ບໍ່? ຢາກມີ ເອື້ອຍວຽງເຈົ້າກໍຢາກມີບໍ່? ຢາກມີຫັ້ນແຫຼະເນາະ. ນ້ອງເດືອນເດ້ຢາກມີຢູ່. ໂດຍ. ເພິ່ນກໍຢາກມີໄດ໋ ບ່າວແອນ. ກໍແມ່ນແຫຼະເນາະ ຄົນທຸກຄົນຕ້ອງມີຄອບຄົວເນາະພີ່ນ້ອງ. ແມ່ນ ກໍຢາກມີຢູ່. ເນື່ອງຈາກວ່າມັນຮອດຍາມ ບໍ່ຮອດຍາມເບິດເທົ່ານັ້ນ. ແມ່ນ ຄືຊິບໍ່ມີແລ້ວລະເນາະ. ເພິ່ນຢາກມີ ແຕ່ວ່າ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ ຄືເກົ່າຄືເດີມ ເພີ່ມເຕີມ ມື້ນີ້ກະ ໂອ້ ອອກມາໄກພໍສົມຄວນພີ່ນ້ອງເອີຍເນາະ. ສຳລັບເຂດນີ້ກະເຮົາບໍ່ໄດ້ມາເປັນປີ ປີປາຍແລ້ວພີ່ນ້ອງ ຢາກເຂົ້າ 2 ປີແລ້ວບໍ່ຈັກ. ເຈົ້າຂອງບ້ານເຂົາກໍຈົນລືມ ຈັກມັນຊ້າ ຫຼືມັນເຫິງສ່ຳໃດແຫຼະ ເຂົາຈົນລືມ ເຂົາວ່າຈັກຊື່ແນວໃດ. ເມື່ອກີ້ກໍມາທ້ວງໄປວ່າບ່າວໂອລິບໍ່ ເພາະວ່າ ເບິ່ງດູບ່າວຈ່ອຍ. ແມ່ນ. ບ່າວໂອລິບໍ່ ເພາະວ່າເວົ້າໄປລະບາດນີ້. ດຽວຊິຖ້າທົບທວນຄວາມຈຳເພິ່ນອີກເນາະ ເພິ່ນຊິຈຳໄດ້ບໍ່? ຖ້າເບິ່ງລູກສາວລາວພີ່ນ້ອງເອີຍ ວ່າຊິຈຳເຮົາໄດ້ຢູ່ບໍ່ເນາະ. ອັນນີ້ນະຊິເປັນເຮືອນຜູ້ສາວໂສດພີ່ນ້ອງເອີຍ. ເມື່ອກ່ອນໄດ໋ເຂົາໂສດ ແຕ່ບໍ່ຮູ້ວ່າຕອນນີ້ເຂົາມີຜົວຫຼືຍັງຫັ້ນນະເນາະ. ເປັນສາວໂສດ ໂສດທັງແມ່ທັງລູກໄດ໋ ແຕ່ບໍ່ຮູ້ວ່າຕອນນີ້ນະເຂົາມີຫຼືຍັງເນາະ. ກໍຝາກກົດໄລກົດແຊ ແລະກົດຕິດຕາມພີ່ນ້ອງເອີຍເນາະ. ແລະໄດ້ຂ່າວມາລ່າສຸດນີ້ວ່າ ລູກສາວເພິ່ນນີ້ຊິໄປໄທແລ້ວວ່າຊັ້ນ ຊິໄປທຳງານແລ້ວ ຊິໄປແລ້ວມື້ອື່ນມື້ຮືນີ້ວ່າຊັ້ນ. ຖ້າວ່າຜູ້ໃດເນາະ ແບບວ່າສົນອົກສົນໃຈເພິ່ນຫັ້ນນະ ຫຼືວ່າຢາກອຸປະກາລະທັງແມ່ທັງລູກຫັ້ນແຫຼະເນາະ ເອົາແນວນີ້ຊະພີ່ນ້ອງເອີຍ ຢາກຊ່ວຍເຫຼືອເຂົາຫັ້ນແຫຼະ ກໍທັກທາຍມາ ເສື້ອຈົນປຽກ ແອັດມາຫາແອດມິນ. ແຈ້ງໄວ້ເດີ ຕອນນີ້ເຟສບຸກເຮົາເຂົ້າຫຼິ້ນບໍ່ໄດ້ ສົງໄສມັນບລັອກ ແລ້ວກໍມັນລົ້ມຢູ່ຕອນນີ້ ບໍ່ຮູ້ສາເຫດ ແລ້ວກໍບໍ່ຮູ້ອີກວ່າມັນຊິກັບມາຫຼິ້ນໄດ້ມື້ໃດ. ມີແຕ່ທັກລາຍມາຢ່າງດຽວເນາະ ທັກລາຍກັບວັອດແອັບ ຫຼືວ່າເບີໂທມາໄດ້ພີ່ນ້ອງເອີຍເນາະ. ມື້ນີ້ກໍມາກັນສາມຄົນ. ສະບາຍດີເດີ. ມີແຕ່ໜຸ່ມຫຼໍ່ໜຸ່ມໂສດທັງນັ້ນເລີຍນີ້ ແມ່ນບໍ່? ໜຸ່ມໂສດທັງນັ້ນບໍ່? ບໍ່ ບໍ່ໄດ້ໂສດ. ບໍ່ໄດ້ໂສດເດີທ່ານ. ຈັກແລ້ວບໍ່ຈ່ອຍ? ໂສດບໍ່ເຈົ້າ? ບໍ່ໄດ້ໂສດຄືກັນ. ບໍ່ໄດ້ໂສດຄືກັນ. ໂອເຄ ບໍ່ມີໜຸ່ມໂສດວ່າຊັ້ນ. ສອງຄົນນີ້ບໍ່ໄດ້ໂສດເນາະ. ໂອເຄ ໂອເຄ ບໍ່ເປັນ ບໍ່ໄດ້ໂສດພີ່ນ້ອງເອີຍ ຫັ້ນນະເນາະ. ກະຝາກກົດໄລກົດແຊກົດຕິດຕາມເນາະ. ຖ້າເບິ່ງຖ້າຊົມຕອນນີ້ ທາງແມ່ເພິ່ນເນາະ ກຳລັງໄປຮັບລູກສາວມາຢູ່ວ່າຊັ້ນເນາະ. ຈັກຊິມາສອງຫຼືມາສາມ ກໍຖ້າເບິ່ງນຳກັນເນາະ. ເພິ່ນດົນແລ້ວເດ້ ບໍ່ໄດ້ມາ. ລາວເຖົ້າແລ້ວ. ອ້າຍຂ້ອຍນີ້ ເອົ້າ ບໍ່ເຖົ້າແນວໃດເນາະ. ເຖົ້າແລ້ວ ນຳມື້ເຖົ້າແລ້ວ. ແມ່ນ ເອື້ອຍກໍເຖົ້າ. ທາງ ເມື່ອຍບໍ່ນ້ອງເດືອນ? ທີນີ້ກໍເພິ່ນພາຂີ່ລົດມາເນາະພີ່ນ້ອງເນາະ. ໂດຍ. ຈັກພາກັນມາໃຫ້ລຸງປວດແທ້. ພໍ່ແມ່ພີ່ນ້ອງ FC ກໍອາດຈະຮູ້ຈັກທາງນ້ອງເພິ່ນດີເນາະ. ໂດຍ. ແລ້ວກໍທາງເອື້ອຍເພິ່ນດີ ມີແຕ່ບ່າວແອນນີ້ແຫຼະບໍ່ຈັກ. ໂດຍ ໂດຍ ສະບາຍດີ ໂດຍ ສະບາຍດີອີກແລ້ວເດີ ສະບາຍດີ ສະບາຍດີນີ້. ກໍຄືຍັງຢູ່ກັນສາມຄົນຄືເກົ່າບໍ່ໃນເຮືອນ? ໂດຍ ແມ່ນ ຢູ່ສາມຄົນຄືເກົ່າ. ບໍ່ໄດ້ມີຜູ້ຊາຍເລີຍບໍ່ ຜູ້ຫຼັກຜູ້ໃຫຍ່? ບໍ່ ບໍ່ມີ. ເອົາ ເຮີງອັນໃດສະ ຊິຫາເອົາຜູ້ນຳເສົາຫຼັກຄອບຄົວ? ຄັນບໍ່ມີຊິເປີດໃຈ ເນາະ. ວ່າຊິເປີດໃຈຢູ່ ຢ່າຫາຄົນດູແລ ບໍ່ມີເນາະ. ຊຸມເຈົ້ານະຂາດເສົາຫຼັກເນາະ ຂາດຜູ້ນຳຄອບຄົວພີ່ນ້ອງເອີຍ. ໂດຍ ໃນເຮືອນບໍ່ມີແຕ່ຜູ້ຍິງ. ແມ່ນ. ເຮົາມາໝ່ອງໃດນີ້ລາວຍັງຢ້ານແລ້ວ ຊິປິດປະຕູໜີ. ອ້າວ ປິດປະຕູລະຢ້ານໄດ໋ ຍັງແມ່ນໃຜຫັ້ນນະ ບີບແກລະຕົກໃຈ ປິດປະຕູ. ປົກກະຕິກໍເປີດແບບນີ້ໄວ້ຕະຫຼອດບໍ່? ກໍເປີດຢູ່ ອັນນັ້ນ. ເຈົ້າບໍ່ຢ້ານບໍ່ ແບບວ່າຄົນກາຍທາງມາແລ້ວກໍ ຢ້ານຢູ່ ກາງຄືນແລ້ວຄ່ຳແລ້ວກໍປິດເລີຍ. ແຕ່ລະນ້ອງເດືອນກໍບໍ່ຢູ່ນີ້ ຢູ່ແຕ່ເອື້ອຍນີ້. ບໍ່ ເຮົາມາໝ່ອງໃດນີ້ ເຮົາຍັງຄິດວ່າ ພໍເຫັນເກີບເດ ເຮົາຄິດວ່າເປັນລູກສາວເຈົ້າໄດ໋ ຢູ່ໃນເຮືອນນີ້ໄດ໋ ບໍ່ໄດ້ຄິດວ່າຊິເປັນແມ່ໄດ໋. ເປັນແມ່ເພິ່ນເມືອອັນນັ້ນ ເມືອຢາມແມ່ຕູ້ ມາຢູ່ນຳລາວ. ມ່ວນຢູ່ບໍ່ສົງການ ພາກັນໄປຫຼິ້ນທາງໃດ? ມ່ວນຢູ່ ຫຼິ້ນແຖວບ້ານນີ້ ແຖວບ້ານນີ້ແຫຼະເນາະ. ມາແຕ່ດົນແລ້ວບໍ່ ມາແຕ່ໄທ? ມາວັນທີ 12 ວັນທີ 12. ມື້ນີ້ກໍ 18 ເນາະ. ໂດຍ. ໂອ້ ຄືນ້ອງເພິ່ນຊິກັບມື້ໃດບາດນີ້? ກະຍັງບໍ່ຮູ້ວ່າຊິຜູກແຂນແມ່ຕູ້ ຫຼືວ່າຊິກັບມື້ອື່ນນີ້ແຫຼະ. ໄປເຮັດງານຫຍັງໄປກຸງເທບນະ? ວຽກບ້ານ. ວຽກບ້ານ. ແມ່ນ ອະນາໄມ. ໄປແຕ່ດົນແລ້ວບໍ່? ໄປໄດ້ 3 ເດືອນ. 3 ເດືອນ. 3 ເດືອນ ກໍຄືແຕ່ກ່ອນທາງນ້ອງເພິ່ນກໍຢູ່ບ້ານຕະຫຼອດ. ແມ່ນ ຢູ່ບ້ານ ເອື້ອຍເປັນຄົນໄປ. ໂອ້ ປ່ຽນກັນໄປ ປ່ຽນກັນໄປ. ໄປເຮັດແຖວໃດ? ອັນແຖວເພິ່ນຢູ່ຫັ້ນນະ. ແມ່ນ. ໂອ້ຍເນາະ. ຢູ່ກຸງເທບເລີຍບໍ່ນ້ອງເດືອນ ຫຼືວ່ານອກ? ນອກ ນອກ. ຄືວ່າຫາກະໄປນີ້ກະບໍ່ຮູ້ນະ ໄປນຳໝູ່. ໂດຍ ໂດຍ. ແມ່ນ. ກະແມ່ນແຫຼະ ຫາກະໄປໄດ້ 3 ເດືອນ. ແມ່ນ ຍັງບໍ່ເຄີຍອອກໄປໃສ. ແມ່ນ ຊິຍັງບໍ່ໄດ້ຮູ້ຫຍັງ. ແມ່ນ ບໍ່ໄດ້ຮູ້ທີ່ຢູ່ບ່ອນຢູ່ຫັ້ນນະ. ໄປນຳໝູ່. ມັນບໍ່ຄືເຮົາໄປຫຼາຍປີໄດ໋. ແມ່ນ ຍັງບໍ່ໄດ້ເຄີຍອອກໄປໃສ ມີແຕ່ເມືອບ້ານ ແລ້ວກະຢູ່ຫັ້ນ ແລ້ວກະກັບເມືອບ້ານເລີຍ. ໂອ້ ຢູ່ກັບໝູ່ເນາະ. ແມ່ນ ຢູ່ກັບ ໝູ່ ໝູ່ກໍມານຳກັນ. ມາ. ບັດໄປນີ້ກໍຊິໄປນຳກັນ. ຍັງບໍ່ຮູ້ ຍັງບໍ່ຮູ້ວ່າຊິໄປບ່ອນເກົ່າ ຫຼືໄປບ່ອນໃໝ່ຫັ້ນນະ. ອໍ. ບາງທີກໍຊິໄປວຽງ. ໂອ້ ຮັກ ມີງານໄວ້ແລ້ວບໍ່ງານນະ? ຢູ່ວຽງຫັ້ນບໍ່? ແມ່ນ. ແມ່ນ ມີແລ້ວ. ຢູ່ໄທເດ້ຊະເນາະ? ກໍມີຄືກັນ ແຕ່ມັນໄປຍາກມາຍາກ. ເຮົາບໍ່ໄດ້ ແບບວ່າບໍ່ໄດ້ຮູ້ຈັກພາສາເຂົາປານໃດຫັ້ນນະ ມັນບໍ່ຄືຄົນລາວເຮົາຫັ້ນນະ ຢູ່ນຳເຂົາ. ເວົ້າພາສາໄທນີ້ເວົ້າບໍ່ຈັກ. ແມ່ນ. ມັນກໍຄືວ່າເວົ້າບໍ່ໄດ້ຍາກນະ ພາສາໄທກໍໄດ້. ຄືງ່າຍໆ ມັນສະບາຍ ເຮົາໄປເຮົາມາຫັ້ນນະ ຢູ່ລາວນີ້ພັດແບບຍາກ ຍາກ ຢາກມາຢາກໄປຍາກ. ບໍ່ຍາກໃສ່ບັດໃສ່ເບີເນາະ. ໂດຍ ຢູ່ບ້ານຢູ່ລາວເຮົາແບບໄປໃສກໍງ່າຍ. ໂດຍ ແມ່ນລະ ຢູ່ບ້ານເຮົາມັນກໍສະບາຍຢ່າງໜຶ່ງ. ໂດຍ ສະບາຍຢ່າງໜຶ່ງ. ແຕ່ວ່າພື້ນເງິນຄຳກຳແກ້ວມັນເກັບເງິນຍາກເດ້. ມັນ ເງິນມັນໜ້ອຍ ຄ່າແຮງທີ່ໜ້ອຍເນາະ. ໂດຍ. ຄ່າແຮງມັນໜ້ອຍ. ຢູ່ລາວນີ້ ຖ້າວ່າໄປວຽງນີ້ກໍໄດ້ຢູ່ປະມານລ້ານແປດເນາະ. ໂດຍ. ຫຼືວ່າ 2 ລ້ານ 5 ບໍ່ເທົ່ານັ້ນແຫຼະເນາະ. ແມ່ນ. ຢ່າງໄດ້ ບໍ່ເກີນສ່ຳນັ້ນແຫຼະ 2 ລ້ານ 5 ຫຼືລ້ານແປດ. ແມ່ນ. ເລີ່ມຕົ້ນນີ້ກໍລ້ານແປດແຫຼະ ຢູ່ລາວຫັ້ນນະ ຢູ່ວຽງຈັນນີ້. ລ້ານແປດກໍ ຖ້າວ່າຕີເປັນເງິນໄທໄດ້ເທົ່າໃດ ຮອດບໍ່ 3000? ປະມານນັ້ນ. ປະມານນັ້ນເນາະ. ແມ່ນ. ໂດຍ ປະມານ 3000. ປະມານນັ້ນເນາະ. ແຕ່ຢູ່ຝັ່ງໄທກໍ ຂັ້ນຕ່ຳກໍປະມານໝື່ນເນາະ. ໂດຍ. ຕີເປັນເງິນລາວກໍ 6 ລ້ານແລ້ວນະ 5-6 ລ້ານເນາະພີ່ນ້ອງ. ໄປນ້ອງເອີຍ ເອື້ອຍບໍ່ໄດ້ມີໄຮ່ນາ ເອື້ອຍໄປຕະຫຼອດແຫຼະນ້ອງ ລູກໄປແລ້ວກະຢູ່ ຄັນລູກຢູ່ແລ້ວກະໄປ. ປັດຈຸບັນນີ້ກໍຍັງຫາເງິນຊື້ເຂົ້າຢູ່ບໍ່? ປັດຈຸບັນ ຊື້ຕະຫຼອດແຫຼະ ເອື້ອຍບໍ່ໄດ້ມີໄຮ່ມີນາ ກໍຊື້ຕະຫຼອດແຫຼະ. ແລະທາງຊຸມອ້າຍເພິ່ນເຮືອນນີ້ບໍ່ໄດ້ເຂົ້າມາເລີຍບໍ່ປັດຈຸບັນນີ້? ກະເຂົ້າຢູ່ ກະຫຼາຍ ຫຼາຍເດືອນແລ້ວເພິ່ນບໍ່ໄດ້ເຂົ້າມານະ ເພິ່ນມາເຂົ້າມາຢ້ຽມຢາມຕອນນັ້ນ ຕອນເອື້ອຍເປັນໜີ້ຄ່າໄຟ ແລ້ວເພິ່ນກໍມາຈ່າຍໃຫ້ ເພາະວ່າເພິ່ນຢູ່ວຽງ ແມ່ນ. ເພາະວ່າເພິ່ນເຮັດໃຫ້ແລ້ວແຫຼະເນາະ. ແມ່ນ ແມ່ນ ເຮັດໃຫ້ແລ້ວ ແລ້ວກໍເຮົາກໍຫາເອງແດ່ເນາະ. ແມ່ນ ຫາເອງ ດູແລເອງລະບາດ. ແມ່ນ ດູແລເອງ. ເປັນທີ່ເພິ່ງຂອງເຈົ້າຂອງລະບາດ. ຢາກໃຫ້ເພິ່ນຊ່ອຍເຮົາຕະຫຼອດກໍ ມັນກໍເປັນໄປບໍ່ໄດ້. ໂດຍ ເອື້ອຍກໍສູ້ໄປຕະຫຼອດນີ້ແຫຼະ. ກໍຍິນດີແຫຼະໄດ້ຊ່ຳນີ້. ແມ່ນ. ໂອ້ ເພື່ອຈະໄດ້ຊ່ຳນີ້ມັນບໍ່ແມ່ນຂອງງ່າຍໆເດ້ນີ້. ແມ່ນ. ໄປກຸງເທບນີ້ ຫ້ວຍ ບໍ່ໄດ້ໄດ້ ຫາເອງ. ບາງຄົນກໍໄປ 10 ປີກັບມາບໍ່ໄດ້ໄດ້ຊ່ຳນີ້ເດ້. ແມ່ນ ແຕ່ນ້ອຍຈົນໃຫຍ່ກໍບໍ່ໄດ້ໄດ້ຫຍັງ ຈົນອາຍຸປານນີ້ກໍບໍ່ໄດ້ໄດ້ ມີແຕ່ເພິ່ນແຫຼະເຮັດໃຫ້ ແລ້ວກໍມີແຕ່ຫາໃສ່ປາກຕົວເອງກໍຈົນບໍ່ຢາກລອດແລ້ວເນາະ. ໂດຍ ໂດຍ. ອັນນີ້ຂໍຖາມກັບຄືນເລື້ອຍໆ ຈຸດແລກໆນະ ເພິ່ນໄປເຫັນເຈົ້າຢູ່ໃສ? ຈຸດແລກໆ ຈຸດແລກໆຫັ້ນ. ແມ່ນ. ຈຸດແລກອີ່ຫຼີລະແມ່ນເອື້ອຍນັ້ນກັບມາແຕ່ເຮືອນຜົວເນາະ ປະກັນກັບຜົວ. ແລ້ວເອື້ອຍແບບເບິ່ງຢູທູບນຳໂທລະສັບໝູ່ນະ. ໂຊຕິດຕຽງຕິດສະແໜນຢູ່ຕອນນັ້ນນະ ແລ້ວກໍເຫັນບ່າວຍາວ ແລ້ວກໍເລີຍຕິດຕໍ່ຫາບ່າວຍາວ. ແລ້ວກໍມີບ່າວຍາວ ແລ້ວກໍບ່າວບຸນມາຫາເອື້ອຍແລກໆນະ. ມາຫາເຮືອນບໍ່? ແມ່ນ ມາເຮືອນ ເຮືອນນ້ອງຊາຍ ເອື້ອຍກັບມາແຕ່ເຮືອນຜົວ ແລ້ວຢູ່ເຮືອນນ້ອງຊາຍ ແລະ ວັນນີ້ເພິ່ນມາຫາເອື້ອຍ ແລ້ວກະມີຜູ້ຫຼັກຜູ້ໃຫຍ່ເຫັນຫຼາຍຄົນ ແລ້ວກະມີບ່າວຈິດ ແລກໆ ອັນນີ້ຈຸດແລກຂອງເອື້ອຍລະແມ່ນບ່າວຈິດ ແບບວ່າຊີວິດເອື້ອຍຈົນຜ່ານຈຸດນີ້ມາໄດ້ນະ ຄືບ່າວຈິດ ໃສ່ຄ່າຢູກຄ່າຢາໃຫ້ເອື້ອຍ ເອື້ອຍໂຊໄດ໋. ແມ່ນບ່າວຈິດ ແລ້ວກະບ່າວຕາ ຕອນນັ້ນເພິ່ນກະມາ ແລ້ວກະບ່າວແສນ ຈຸດແລກໆ ລະຄືບ່າວຈິດ ຄືວ່າຊ່ອຍຊີວິດເອື້ອຍ ຜູ້ໃຫຍ່ທາງບ່າວຈິດນະ. ໂດຍ ຄິດວ່າເອື້ອຍຜ່ານຈຸດນີ້ມາໄດ້ຫັ້ນນະ. ໂດຍ ເອື້ອຍຍັງວ່າ ດຽວນີ້ນະຫາຍປົກກະຕິແລ້ວບໍ່ລູກ? ໄຂ້ເຈັບ ກະ ພະຍາດເນາະ ອັນໂທເລົາໄດ໋ ກິນຢາຕະຫຼອດ. ເອົາ ກໍຍັງກິນຢາຢູ່ຕິ? ກິນຫັ້ນແຫຼະ ກິນຂາດບໍ່ໄດ້ ຂາດແລ້ວມັນເອົາຄືນໂລດ. ໂດຍ ແມ່ນ ເຂົາວ່າເປັນຫຍັງເອື້ອຍວຽງ? ຂໍ້ກິນເລືອດ. ໂອ້ ຂໍ້ເປັນພິດນີ້. ເປັນຂໍ້ກິນເລືອດເນາະ. ແມ່ນ ຂໍ້ກິນເລືອດເປັນພິດ ພາສາໄທເອີ້ນ ມັນດູດເລືອດເຮົາຫັ້ນນະເນາະ. ໄທຣອຍບໍ່? ໄທຣອຍ ໄທຣອຍ. ໄທຣອຍເປັນພິດ ໄທຣອຍເປັນພິດ. ແມ່ນ. ກໍບ່າວແອນຊິຖາມຄືນ ບ່າວແອນບໍ່ເຄີຍເຂົ້າມາເນາະພີ່ນ້ອງ ເພາະວ່າແຕ່ກ່ອນບ່າວແອນນີ້ສາຍຕາມຫາຍາດ ຕອນນີ້ FC ທີ່ຄອມເມັນວ່າ ບໍ່ໄດ້ເບິ່ງຄລິບກັນບໍ່ນະ ກໍເລີຍຖາມຄືນເລັກໆນ້ອຍໆ. ແມ່ນ ຖາມໂລດ ບໍ່ເປັນຫຍັງເນາະ ຖາມໂລດ ເຂົາກໍລະ ມີສອງຄົນນີ້ບໍ່ລູກ? ມີສາມ ມີສາມ ມີອ້າຍຜູ້ນີ້ ເຕໂຊນ ເຕຊິນ ມີສາມ. ຈັກປີແລ້ວລູກຫຼ້າເຈົ້ານີ້? 4 ປີແລ້ວເນາະ. 4 ປີແລ້ວ. ຕອນເຮົາກໍມາ ເຮີ້ຍ ຕະການເຮີ້ຍເດີ ເຮັດໂທລະສັບ. ຕອນນັ້ນຍັງນ້ອຍ ນ້ອຍກວ່ານີ້ບໍ່? 4 ປີບໍ່ນີ້? ແມ່ນ ສາມ ສີ່ ສີ່ແລ້ວ ສີ່ແລ້ວ. ແລ້ວກະຊ່ອຍເອື້ອຍຄ່າຢູກຄ່າຢາ ແລ້ວກະໄປໂຮງໝໍ ໂຮງໝໍ ເອື້ອຍຈຶ່ງຜ່ານມາຈຸດນີ້ໄດ້. ໂອ້ ຖ້າບໍ່ມີເພິ່ນນີ້ ໂອ້ຍເນາະ ແມ່ນ ບໍ່ມີເພິ່ນນີ້ ບໍ່ມີຜູ້ຫຼັກຜູ້ໃຫຍ່ນຳ ບ່າວຈິດ ແລ້ວກະຕໍ່ໄປກະບ່າວແສນ ເພິ່ນກະ ໂອ້ຍ ຊີວິດເອື້ອຍນະ ຫຼາຍ ຄັນເວົ້າມາແລ້ວກະຫຼາຍເລີຍ ຈົນບໍ່ຈົບບໍ່ສິ້ນ. ຫຼາຍແຮງ ຫຼາຍຂັ້ນຕອນ ຫຼາຍອີ່ຫຍັງເກີດຂຶ້ນກັບຊີວິດເອື້ອຍຫັ້ນນະ. ແມ່ນ ແມ່ນ ເພິ່ນຊື້ອີ່ຫຍັງໃຫ້ ແລ້ວກະມີແນວເປັນອີກອັນໜຶ່ງອີກ ເພິ່ນກະຊ່ອຍ ມໍລະສຸມເນາະ. ແມ່ນ ຊ່ອຍມາຕະຫຼອດ. ໄປເຮັດກະຫ້ອງໄວ້ ເຮັດກະຫ້ອງໄວ້ ເດີ ເຮັດກະຫ້ອງ. ອັນນີ້ກໍສຽງເຂົ້າມາຊື່ໆດອກ ບໍ່ຄິດວ່າຊິໄດ້ເຈີເນາະ. ແມ່ນ ເພາະວ່າມາມື້ໜຶ່ງແລ້ວບໍ່ເຫັນຊຸມເພິ່ນຫັ້ນນະ. ມາເທື່ອໜຶ່ງພໍ ມາເທື່ອໜຶ່ງ ສຽງ ສົງໄສມາມື້ນັ້ນນະ ທາງນ້ອງນີ້ນະ ຍັງໄປໄທພຸ້ນ. ແມ່ນ ຍັງບໍ່ມາ. ມີແຕ່ ແມ່ ແລະເອື້ອຍນະໄປ ເອື້ອຍກໍໄປຕາມພາສາເອື້ອຍຫັ້ນແຫຼະ ເອື້ອຍກໍໄດ້ບໍ່ໄດ້ຢູ່ດອກ. ມີເຟສມີລາຍຢູ່ບໍ່ນ້ອງເດືອນນະ? ກໍມີ ມີເນາະ. ໂດຍ ມີຢູ່ເດີພີ່ນ້ອງເດີເນາະ. ໃນໃຈຕອນນີ້ນະ ຄິດຢາກໄປວຽງ ຫຼືຢາກໄປໄທຫຼາຍກວ່າກັນນ້ອງເດືອນ? ໄປວຽງ. ໂອ້ ຢາກໄປວຽງ. ໄປວຽງພຸ້ນນະ ໄປພຸ້ນແຫຼະຍາກ ທາງໄປທາງມາແຫຼະ. ບໍ່ມີບັດບໍ່ໄປພຸ້ນ? ມີແຕ່ພາສະປອດທຳມະດານີ້. ແມ່ນ ບໍ່ມີ ນ້ອຍລັກໄປ. ລັກໄປບໍ່ມື້ກີ້ນີ້ນະ? ແມ່ນ ນັ້ນລະຍັງວ່າບໍ່ຢາກໄປ. ໄປຢູ່ໄດ້ 3 ເດືອນລັກໄປ. ແມ່ນ ລັກໄປ ລັກຢູ່. ລັກໄປ. ໝູ່ກໍບໍ່ໄດ້ມີ. ໂດຍ ຄັນມີຜູ້ແນະນຳງານດີໆໃຫ້ ຊິໄປບໍ່ນ້ອງຫຼ້າ? ໂດຍ ໄປ. ຢາກໄປຢູ່ບໍ່? ໂດຍ. ແບບເພິ່ນແນະນຳງານໃຫ້ນະ ມີການມີງານແບບວ່າຢາກຜັກດັນໃຫ້ນ້ອງເພິ່ນຫັ້ນນະ ມີຊີວິດການເປັນຢູ່ທີ່ດີຂຶ້ນ ແລ້ວກໍມີເງິນມີຄຳເກັບໄດ້ຫັ້ນນະ ກໍແນະນຳນ້ອງເພິ່ນດີກວ່າ. ອັນນີ້ເວົ້າພື້ນ ມັນກໍຊິດີກວ່າໄປເຮັດວຽກຢູ່ບ້ານເຮົາໄດ໋ ມັນດີຄົນລະຢ່າງກັນຫັ້ນນະ. ໂດຍ ຢູ່ບ້ານເຮົາກໍອີກຢ່າງໜຶ່ງ. ເງິນເດືອນມັນແພງກວ່າກັນ ຍົກຕົວຢ່າງວ່າຊັ້ນໆເນາະພີ່ນ້ອງ. ໂດຍ ດີບໍ່ດີບັດ ເອົ້າ ໄປຖືກຜູ້ເຂົາຮັກກັບແພງ ເຮັດແນວໃດຊັ້ນນະ ບໍ່ນ້ອງເດືອນ? ກໍຊິວ່າ ໄດ້ເປັນເຈ້ແລ້ວບໍ່ເຮັດແນວໃດຊັ້ນເນາະ ບ່າວຈ່ອຍ. ແລ້ວແຕ່ວາດສະໜາເດ້ ອັນນີ້ກໍດີ. ແລະສອງແມ່ລູກນີ້ ໃຜນະຊິເອົາຜົວກ່ອນກັນລະບາດນີ້? ບໍ່ ບໍ່ມີ. ຍັງບໍ່ມີ. ຍັງບໍ່ມີຄົນສອງເລີຍ. ໂດຍ ເອົາ ສອງແມ່ລູກນີ້ ຜູ້ບ່າວມາຫຼິ້ນໃຜເອົາແຕ່ລະມື້ ມີຢູ່ບໍ່? ບໍ່ມີ. ແມ່ກັບລູກນະ ບໍ່ມີໃຜເລີຍ. ບໍ່ມີໃຜ. ໂດຍ. ເອົາຄົນໂສດນີ້ເນາະ ມີແຕ່ຄົນໂສດຄືກັນ. ແມ່ນ ບໍ່ມີ. ເອື້ອຍກໍຢູ່ໄປໃນນີ້ແຫຼະ ຢູ່ກັບລູກເອື້ອຍກໍໄດ້. ຢາກມີຢູ່ບໍ່? ຢາກມີ. ເອື້ອຍວຽງເຈົ້າກໍຢາກມີບໍ່? ຢາກມີຫັ້ນແຫຼະເນາະ. ນ້ອງເດືອນເດ້ຢາກມີຢູ່. ໂດຍ. ເພິ່ນກໍຢາກມີໄດ໋ບ່າວແອນ. ກໍແມ່ນແຫຼະເນາະ ຄົນທຸກຄົນຕ້ອງມີຄອບຄົວນະພີ່ນ້ອງ. ແມ່ນ ກໍຢາກມີຢູ່. ເນື່ອງຈາກວ່າມັນຮອດຍາມບໍ່ຮອດຍາມເບິດເທົ່ານັ້ນ. ແມ່ນ ຄືຊິບໍ່ມີແລ້ວລະເນາະ. ເພິ່ນຢາກມີ ແຕ່ວ່າ ແມ່ນ ປັນຫາແຕ່ວ່າຄົນທີ່ເຂົ້າມາຫາເຮົານີ້ ເຂົາຊິຈິງໃຈສ່ຳໃດເນາະ. ໂດຍ. ຢ້ານແບບວ່າຊິມາເຫັນເຮົາເປັນດອກໄມ້ລິມທາງ ມັນກໍບໍ່ແມ່ນເດ້ພີ່ນ້ອງ. ໂດຍ. ເພາະວ່າເຂົາເຈົ້າກໍ ແມ່ນ ທຸກຍາກໄດ໋ ມີແຕ່ເຮືອນຊື່ໆ. ແມ່ນ. ເນາະ ມີແຕ່ເຮືອນກັບດິນໃນເຮືອນນີ້ເນາະ. ແມ່ນ ເອື້ອຍບໍ່ໄດ້ເປັນຄົນມີຫຍັງ. ໄຮ່ນາຕາກ້າກໍບໍ່ມີ. ບໍ່ມີ. ຄືດິນນີ້ເພິ່ນກໍຊື້ໃຫ້ບໍ່ນີ້? ແມ່ນ ເພິ່ນຊື້ໃຫ້ເບິດ. ທຸກຢ່າງ. ທຸກຢ່າງ ມີທັງພະອາຈານ ແລ້ວກໍບ່າວຕຽງ ຊື້ດິນໃຫ້. ໂດຍ ດຽວນີ້ພະອາຈານກໍທັກມາຫາຢູ່ບໍ່? ບໍ່ໄດ້ມີເຟສລາຍເພິ່ນ. ໂອ້ ບໍ່ໄດ້ມີເຟສມີລາຍເພິ່ນ. ມີແຕ່ວ່າເພິ່ນຕິດຕໍ່ມາທາງຊຸມອ້າຍ. ແມ່ນ ເພິ່ນຕິດຕໍ່ທາງບ່າວຕຽງ. ແມ່ນ. ແຕ່ໃນ FC ທີ່ເຂົ້າໃຈຜິດວ່າ ຫຼັງຈາກທີ່ໄດ້ເຮືອນໄດ້ຊານແລ້ວ ຢາກໄດ້ລູກໄດ້ຜົວ ບໍ່ແມ່ນເດ້ພີ່ນ້ອງເອີຍ. ທຸກຄົນມັນກໍຕ້ອງສ້າງອະນາຄົດຕົວເອງເນາະ. ໂຢ ມັນກໍແນວມັນແຫຼະເອີຍ ມັນກໍຕ້ອງເອົາລູກເອົາຜົວຕົວະ ຫາຜູ້ນຳເສົາຫຼັກຄອບຄົວແຫຼະເນາະ. ຄັນວ່າເຈົ້າບໍ່ຕ້ອງເອົາເດີ ຂ້ອຍຊິເບິ່ງເຈົ້າໄປຕະຫຼອດເລີຍ ຄືສົມມຸດຜູ້ໃຫຍ່ໃຈດີຫັ້ນນະ. ແມ່ນ. ຂ້ອຍຊິຊ່ອຍເຫຼືອເຈົ້າຕະຫຼອດ ເຈົ້າບໍ່ຕ້ອງເອົາດອກ. ຄັນມີແນວນັ້ນກໍດີລະວ່າ ເອື້ອຍວຽງ ແມ່ນເນາະ. ໂດຍ. ມີແຕ່ເພິ່ນຊ່ອຍມືນຕາອ້າປາກໄດ້ເນາະ. ແມ່ນ. ແມ່ນ. ຖືວ່າສົມຄວນແລ້ວ. ສົມຄວນແລ້ວ ສ່ຳເກີດໃໝ່ເນາະ. ຕໍ່ໄປຊີວິດຕົວເອງກໍຕ້ອງຄິດຝັນຫາແລ້ວເນາະ ຢາກໄດ້ອີ່ຫຍັງກໍໄດ້. ໂດຍ. ຊິມານັ່ງຄ່ຳມືດມານັ່ງຖ້າແຕ່ເພິ່ນມາຊ່ອຍ ນັ່ງຄອຍຖ້າຫົວກະໄດນີ້ກໍບໍ່ໄດ້ແລ້ວເນາະ. ໂດຍ. ລູກສາວ ຄັນລູກສາວໄປບັດແມ່ຢູ່ເນາະ. ແມ່ນ ປ່ຽນກັນ ແບບວ່າໄປແລ້ວກະຊື້ເຂົ້າຊື້ນ້ຳແດ່ ແລ້ວກະຕໍ່ຢາເອື້ອຍນະ. ສຳລັບແບບວ່າຄວາມຝັນບໍ່ເປັນຈິງຕະຫຼອດ ວ່າເປັນຫຍັງຫຍັງມັນບໍ່ເປັນຈິງ ແບບວ່າເຮົາພາລະຫຼາຍ ຊື້ເຂົ້າຊື້ນ້ຳ ຕໍ່ຢາແດ່ ແລ້ວກະເງິນແຕ່ລະເດືອນເນາະ ລູກກະໃຊ້ນຳແດ່ ເພິ່ນກະໄປຫາກະແບບ ໃຫ້ແຕ່ແມ່ໃຊ້ ກະຢາກໃຫ້ລູກໃຊ້ນຳແດ່ ກະອີ່ຕົນລູກ. ກໍແມ່ນແຫຼະເນາະ ບາງທີເຮົາແບບວ່າມັນຈົບຫຍັງພໍຫຍັງກໍຊື້ໃຫ້ເຂົາ ຊື້ຂອງຢູ່ຂອງໃຊ້ເພິ່ນຫັ້ນແຫຼະເນາະ ແບບວ່າເຮັດວຽກຕະຫຼອດ ລາງບ່ອນມັນກະເພິ່ນບໍ່ໄດ້ຊື້ໃຫ້ ເປັນແຟັບ ເປັນສະບູ ເປັນເຄື່ອງໃຊ້ຜູ້ຍິງເຮົາຫັ້ນແຫຼະເນາະ. ໂດຍ. ເພິ່ນກໍບໍ່ໄດ້ເອົາໃຫ້ ເຮົາກໍຊື້ເອງຫັ້ນນະ. ແລ້ວເອື້ອຍ ຄວາມຝັນເອື້ອຍນະ ລົມກັນກັບບ່າວແສນວ່າ ຄວາມຝັນທີ່ເຮັດງານຢາກໄດ້ຫຍັງ ຢາກອັນນີ້ນີ້ ຢາກກັນຫ້ອງອັນນີ້ ແລ້ວຊິເຮັດຫັ້ນ ຢູ່ຂ້າງໃນບໍ່? ແມ່ນ ບໍ່ ຢູ່ນີ້. ເອີ ຢູ່ນີ້ເລີຍ. ຊິກັນຢູ່ນີ້ເລີຍ ແມ່ນ ແລ້ວກໍຊິເປີດປະຕູຢູ່ໜ້າ ແລ້ວຊິທາງນັ້ນຊິອາດ ແລ້ວຊິຂາຍເຄື່ອງຢູ່ນີ້ຫັ້ນນະ ຊິຊື້ເຄື່ອງມາຂາຍ ຊື້ນ້ຳມັນມາຂາຍ. ໂດຍໆ. ຄວາມຄິດເອື້ອຍ ເພາະແບບວ່າມີອາຊີບ ເຮົາພໍໄດ້ ຄວາມຄິດເນາະ. ແມ່ນ ຄິດ ແຄ່ຄິດໄວ້ຫັ້ນນະ ແຄ່ຄິດໄວ້. ຖ້າເພິ່ນຊ່ອຍກໍດີຄືກັນເນາະ. ດີ ໂດຍ ຖ້າເພິ່ນຊ່ອຍກໍດີ ແຕ່ກໍເຮົາກໍບໍ່ຄິດເຖິງເພິ່ນ ເພິ່ນຊ່ອຍສ່ຳນີ້ກໍດີໃຈແລ້ວເນາະ ດີແລ້ວ ຊີວິດເຮົາດີຂຶ້ນສ່ຳນີ້ກໍດີແລ້ວຫັ້ນນະ ເພິ່ນຊ່ອຍໝົດທຸກຢ່າງ. ກໍແມ່ນຄວາມລາວຢູ່ ຄັນແມ່ນບໍ່ກໍນີ້ກໍເຮັດອັນກະຕຸ້ມນ້ອຍໆທາງໜ້າເນາະ. ໂດຍ. ເອີ ຄ້າຍໆຊົງເລີນຄືກັນນີ້ກໍແບບຫ້ອງໜຶ່ງເນາະ. ແມ່ນ. ກໍຍັງໂອເຄຢູ່. ຄັນວ່າບໍ່ນັ້ນກໍມີແຕ່ເຮົາອັດອັນນີ້ແຫຼະ ໂດຍ ເຮັດປະຕູເປີດດຶງຂຶ້ນຫັ້ນນະ ປະຕູເຫຼັກຫັ້ນນະ ຄິດໃນໃຈຫັ້ນ ແລ້ວທາງນັ້ນກໍອັດໆ ແລ້ວກໍຂາຍເຄື່ອງຢູ່ນີ້ ຄິດໄວ້ ແຄ່ຄິດ ມັນບໍ່ເປັນຈິງ ເພາະຍ້ອນຫຍັງ ເພາະວ່າເຮົາແບບວ່າຊື້ຢູ່ຊື້ກິນກໍບໍ່ໄດ້ໂຮມຫັ້ນນະ ລູກຝາກມາກໍຊື້ເຂົ້າ ຕໍ່ຢາຫັ້ນນະ. ດຽວນີ້ ຖ້າສົມມຸດວ່າມັນເປັນຈິງເດ້ສາບາດນີ້ ກໍເຮັດອີ່ຫຼີແຫຼະ. ບາງທີບ່າວແອນເອົາລົງປຶບ ຜູ້ໃຫຍ່ທາງບ່າວແອນເຫັນ ເຮັດໄດ້ເນາະ. ສາທຸເດີ ຢາກໃຫ້ເຫັນແດ່ ຢາກໃຫ້ເພິ່ນເຫັນແດ່ວ່າຄວາມຝັນແມ່ນ້ອງເດືອນຢາກໄດ້ຫຍັງຫັ້ນນະ. ຢາກແຮງ ແບບວ່າຢາກໃຫ້ມີອາຊີບເປັນຕົວເອງ ບໍ່ຮູ້ນະຊິຫາ ຂ້ອຍວ່າເຮົາເຮັດໄຮ່ນາ ເຮັດນາເຮົາກໍບໍ່ມີ. ຄັນມີນາກໍຍັງວ່າເນາະ. ໂດຍ. ອັນນີ້ບໍ່ມີໄຮ່ມີນາ. ແມ່ນ ບໍ່ມີໃດ ເອື້ອຍບໍ່ມີອີ່ຫຼີໄຮ່ນາ ບໍ່ມີອີ່ຫຼີ ບໍ່ໄດ້ເຮັດເລີຍ ມີແຕ່ໄປຊ່ອຍເພິ່ນ. ຊ່ອຍເພິ່ນພໍໄດ້ເຂົ້າມາກິນ. ແມ່ນ ໄປຊ່ອຍດຳນາກໍໄປຊ່ອຍເພິ່ນ ລາງເທື່ອກໍໃຫ້ເຂົ້າເອົາ ເຮົາໃຫ້ເງິນກໍເອົາຫັ້ນນະ. ແຕ່ລະປີກໍ ປີກາຍນີ້ກໍໄປດຳນາບ່າວຈິດ. ໄປຮອດນາບ່າວຈິດພຸ້ນ. ໄປຮອດນາບ່າວຈິດ ເພິ່ນມາຮັບເອົາ. ແມ່ນ ໄປຮອດນາເພິ່ນ. ໄປເບິດສອງເລີຍບໍ່? ໄປເບິດສອງເລີຍ ໄປເບິດສອງ ນ້ອງເດືອນກໍໄປ ແມ່ກໍໄປ ໄປດຳນານຳເພິ່ນ ເພິ່ນກໍເອົາເຂົ້າເມືອ ແລ້ວກໍເອົາເງິນໃຫ້ ເອົາເຂົ້າມາກິນ. ເອື້ອຍນະ ຈັ່ງຊີ້ແຫຼະຊີວິດນາງເອີຍ ບໍ່ມີເສົາຫຼັກ ບໍ່ມີໃຜພາຫາພາສ້າງ ມີແຕ່ສູ້ໄປເອງຫັ້ນນະ. ສູ້ກັບລູກຫັ້ນແຫຼະ. ຖາມວ່າແມ່ນ ຖາມວ່າຢາກມີບໍ່ ກະຢາກມີຢູ່ ແຕ່ກະມັນຄືຊິເປັນໄປບໍ່ໄດ້ດອກ ໃຜຊິມາຮັກເຮົາ ເຮົາເປັນຄົນບໍ່ມີຫັ້ນນະ. ແຕ່ເຮົາກໍແມ່ຮ້າງແມ່ໝ້າຍເນາະ ຢູ່ກັບລູກ ໃຜຊິມາເບິ່ງແຍງມາລ້ຽງລູກເຮົານຳ ຄືຊິບໍ່ມີ ເອື້ອຍຄິດນະ ກະຢູ່ໄປ. ຄັນສົມມຸດວ່າມີກໍຄືຊິໄປຈາກນີ້ບໍ່ໄດ້ເນາະ. ບໍ່ໄດ້ໄດ໋ເອື້ອຍ ບໍ່ໄປຈາກເຮືອນ ບໍ່ໄປຈາກລູກ. ຖິ້ມລູກ ໃຜແບບວ່າ ແມ່ນ ໃຜວ່າຮັກເຮົາ ຕັ້ງໃຈຊິຮັກແທ້ຫັ້ນນະ ຊິພ້ອມສູ້ພ້ອມສ້າງໄປລະ ຄັນເພິ່ນຢູ່ນຳລະຄືເອົາ ຄັນເພິ່ນບໍ່ຢູ່ລະຄືເອື້ອຍບໍ່ເອົາ. ໂດຍ. ເອື້ອຍບໍ່ເອົາ ເອື້ອຍປະລູກບໍ່ໄດ້ ແລ້ວກໍປະເຮືອນປະຊານບໍ່ໄດ້. ນ້ອງເດືອນກໍເຫັນດີບໍ່ ຄັນວ່າແມ່ເພິ່ນຢາກມີພໍ່ຄົນໃໝ່ແບບນີ້ນະ ບໍ່ໄດ້ຫ້າມຫຍັງຕິ ບໍ່ໄດ້ຂັດຫຍັງແມ່ຕິ? ບໍ່. ບໍ່ເນາະ. ແລ້ວແຕ່ແມ່ເດ້. ແມ່. ທາງແມ່ເດ້ສະ ຄັນລູກຢາກໄດ້ຢາກມີເດ້ສະ ແມ່ກໍບໍ່ໄດ້ວ່າຫຍັງບໍ່? ບໍ່ ບໍ່ໄດ້ວ່າແລ້ວ ແບບເຂົາກໍຢາກມີເປັນຝັ່ງເປັນຝາຂອງເຂົາແລ້ວບາງທີ. ໂດຍ ບໍ່ໄດ້ວ່າຫຍັງ ຫາກໃຈແມ່ລະບໍ່ຢາກໃຫ້ເມືອຫັ້ນນະ. ໂອ້ ຢາກໃຫ້ຢູ່ກັບແມ່ເນາະ. ແມ່ນ ຢາກໃຫ້ຢູ່ກັບແມ່. ຢາກໃຫ້ແບບ ມີຫຍັງກໍຢູ່ນຳກັນ ມີຫຍັງກໍຢູ່ນຳກັນ ສ້າງສາໄປນຳກັບແມ່ກັບລູກ ແລ້ວກະຄັນວ່າລູກມີຜົວກະຢາກໃຫ້ຢູ່ນຳຊີ້ນະ ບໍ່ຢາກໃຫ້ໄປ. ໂດຍ ເປັນຫ່ວງລູກ. ບ້ານເຮົາເນາະ ຄັນມີໄຮ່ມີນາກໍຖືວ່າສົມບູນເນາະ. ແມ່ນ ສົມບູນໄດ໋ ຄືແບບວ່າບໍ່ຮັ່ງບໍ່ມີກະ ມີນາ ມີເຂົ້າກິນເນາະ ມີເຂົ້າກິນ ແລະແບບວ່າມີຄວາມສຸກຫັ້ນນະເນາະ. ອັນນີ້ຖາມວ່າເຮົາມີກິນຄືໝູ່ບໍ່ ມີຢູ່ ມັນຫາກບໍ່ຢາກຄືໝູ່ຫັ້ນເດ. ຕ້ອງຫາເນາະ. ໂດຍ ຕ້ອງຫາ ຕ້ອງສູ້ໄປຕະຫຼອດ. ຕ້ອງສູ້ໄປເລື້ອຍ ໆ ພໍໄດ້ກິນເນາະ. ແມ່ນ ຄັນເຮົາບໍ່ຫາບໍ່ສູ້ກໍບໍ່ໄດ້. ຄັນຄົນມີເຂົ້າກິນເຫຼົ້າຢູ່ບ້ານເຮົາຄິດວ່າລວຍພຸ້ນແຫຼະ ບໍ່ມີເຂົ້າກິນເຫຼົ້າເນາະ. ແມ່ນ. ເງິນຄຳມີເລັກໆນ້ອຍໆ ແຄ່ມີເຂົ້າກິນ ເຮົາຫາອັນນັ້ນນີ້ກິນກະ ໂດຍ ພໍຢູ່ໄດ້. ອັນຍັງຊິຫາເງິນຊື້ເຂົ້າ ເງິນຊື້ຂອງກິນ ປາດໂທ້ ໂດຍ ຫຼາຍຢ່າງ ຫຼາຍຢ່າງເດ້. ແມ່ນ. ຂະໜາດເຮົາຜູ້ມີເຂົ້າແທ້ໆ ຫາເງິນຊື້ຂອງກິນນີ້ກໍຍັງພໍເດ້. ໂດຍ. ຍົກຕົວຢ່າງວ່າປັດຈຸບັນນີ້ກໍເງິນເຟີ້ເນາະ ເງິນແສນໜຶ່ງໄດ້ພຽງໄປຕະຫຼາດ ໂດຍ ຊີ້ນໝູໂລໜຶ່ງ ເບິດເທົ່ານັ້ນແຫຼະ ຫັກໃສ່ນ້ຳມັນພັດເບິດຊ້ຳ. ໂດຍ ອັນນີ້ບໍ່ໄດ້ຊ້ຳໂລໜຶ່ງ ໄດ້ແຕ່ເຄິ່ງໂລ. ແມ່ນ. ກິນຄາບດຽວ ໄດ້ແຕ່ຄາບດຽວຫັ້ນແຫຼະ ຊີ້ນໝູໂລໜຶ່ງ ຊ່ຳກຳປັ້ນຖິ້ມກະລອງລົງຮອດໂລແລ້ວ. ໂດຍ ຄິດຮອດຢູ່ໃດ໋ ຄິດຮອດບ່າວແຊນ ແລ້ວກໍບ່າວຈິດ ບ່າວຕາ ເພິ່ນກໍບໍ່ມາຢ້ຽມຢາມເອື້ອຍຈັກທີ. ເພິ່ນກໍໜ້າຈະມີງານເພິ່ນນັ້ນແຫຼະ. ເອົາ ບໍ່ໄດ້ທັກ ບໍ່ໄດ້ໂທຫາກັນບໍ່? ບໍ່. ບໍ່ໄດ້ມີເຟສມີລາຍກັນຕິ? ມີລາຍກັນເລີຍ ມີຢູ່ ແຕ່ຄືວ່າເພິ່ນບໍ່ວ່າງ ດົນແລ້ວເພິ່ນທັກມາຢູ່ເທື່ອໜຶ່ງ ແຕ່ຕອນນາງເດືອນມານີ້ເຫັນເອື້ອຍລົງສະຕໍຣີແລ້ວເພິ່ນວ່າ ມາແລ້ວບໍ່ ມາແລ້ວບໍ່ ເພິ່ນວ່າ ມາແຕ່ໄທແລ້ວບໍ່ ໂອ້ຍ ຄິດຮອດເດ້ ຢາກໄປຫາເດ້ ເພິ່ນວ່າ ຢາກໄປຫາເດ້ເນາະ ຄາວຽກຢູ່ ເພິ່ນວ່າ ຊິເອົາແສນນະ. ວ່າແລ້ວເຂົາກໍວຽກເຂົາເນາະ. ໂດຍ. ແມ່ນ. ວຽກຫຼາຍນະ. ໂດຍ. ວຽກງານເຂົາຫຼາຍເນາະ. ແມ່ນໆໆ. ມີວຽກມີງານເນາະ ແມ່ນແຫຼະ ບັດເອື້ອຍກໍບໍ່ຄ່ອຍໄດ້ຢູ່ ໄປຕະຫຼອດແຫຼະ ເອື້ອຍກໍໄດ້. ຢ່າໄປແລ້ວບໍ່ດຽວນີ້? ເອີ ເອົາວິດສົງການ ເບິດ ແລ້ວກໍ ເບິດວຽກແລ້ວບໍ່ເຈົ້າ? ເບິດແລ້ວ ກໍມີແຕ່ຄັນເພິ່ນລະຈ້າງຕົກກາຕົກຫຍັງກໍໄປຫັ້ນແຫຼະເນາະ ໄປຕະຫຼອດຫັ້ນແຫຼະ. ແຕ່ຕອນນີ້ຫາກະແລ້ວສົງການແລ້ວ ຍັງບໍ່ໄດ້ໄປໃສ. ບໍ່ມີວຽກເຮັດເນາະ. ແມ່ນ. ໄປດຳນາ ຍັງໄປຮັບຈ້າງໝູ່ເນາະ. ເອີ ໄປຮັບຈ້າງດຳນາ. ແມ່ນແລ້ວ ໄປໄດ້. ອັນນີ້ບ້ານເຮົາເນາະ ກໍຢູ່ໄປຊີ້ແຫຼະ ງອດໆແງດໆ ແມ່ນ ຊີ້ແຫຼະເນາະພີ່ນ້ອງ. ໂດຍ. ມັນບໍ່ມີງານເຮັດ ມັນບໍ່ມີໂຮງຈັກໂຮງງານ. ໂດຍ. ຢູ່ໃກ້ໆ ວ່າບໍ່ຊັ້ນຊະເນາະ ເຂົາເຈົ້າວ່າວຽງບໍ່. ໂດຍ. ຕົວເມືອງສະຫວັນນີ້ກໍມີຢູ່ ມັນຫາກບໍ່ຄ່ອຍຫຼາຍ. ແມ່ນ. ເງິນເດືອນບໍ່ເກີນ 2 ລ້ານເນາະ. ຄັນນ້ອງເດືອນຊິໄປມື້ອື່ນມື້ຮືນີ້ກະ 2 ລ້ານ ລ້ານແປດເລີ່ມຕົ້ນເພິ່ນວ່າ. ເປັນແມ່ບ້ານຄືກັນບໍ່? ເປັນແມ່ບ້ານຄືກັນ. ລ້ຽງນ້ອງ. ແມ່ນ. ໂອ້ຍ ເມື່ອຍນຳເງິນເດືອນ. ຄືບໍ່ຫາຂາຍເຄື່ອງຂາຍຂອງເນາະ? ເປັນແມ່ບ້ານມັນທຸກເດ້ ເປັນແມ່ບ້ານ ໄປຫາຂາຍເຄື່ອງຂາຍຂອງ ຂາຍເຄື່ອງຂາຍຂອງແບບຕາມ ຢູ່ເຮືອນຕົວເອງຫັ້ນຫວາ? ບໍ່ ອັນໄປເປັນລູກຈ້າງເພິ່ນ ແຕ່ວ່າຂາຍເຄື່ອງຂາຍຂອງ ເປັນລູກຈ້າງເພິ່ນຫັ້ນຫວາ? ມັນຈະສະດວກສະບາຍກວ່າເດ້ ມັນຈະບໍ່ຈຸກຈິກເຮົາ. ບໍ່ ງານແບບນີ້ ອັນນີ້ ໂອ້ ທຸກຢ່າງແຫຼະແມ່ບ້ານ ທຸກຢ່າງແຫຼະແມ່ນ ຢູ່ກັບເພິ່ນເລີຍເດ້ ແບບວ່າຈົນ ຄັນສົມມຸດວ່າຕອນຄ່ຳນີ້ກະ ຈົນຄ່ຳ ຈົນ 8 9 ໂມງ ຈົນແລ້ວວຽກ ຈົນແປງຜ້າເຂົ້າຜ້ານ້ຳ ໂອ້ຍ ແມ່ນ ສາລະພັດສາລະເພແຫຼະ ຢູ່ນຳເພິ່ນນະ ແບບວ່າເຮົາຢູ່ກັບເພິ່ນນະ ຕອນເຊົ້າ ແຕ່ເຊົ້າ ແມ່ນ ຕອນເຊົ້າກໍໄປ ລູກເພິ່ນໄປໂຮງຮຽນອີກກະ 4 ໂມງແລ້ວ ເຮົາຕື່ນໄປເຮັດວຽກເຮັດງານໄປນຳ ເຮັດກິນໃຫ້ລູກເພິ່ນນຳ ຫຼາຍຢ່າງເນາະ ເອີຍ ເຮັດໄປນີ້ແຫຼະ. ເຄື່ອງມັນຮ້ອນເນາະ. ເຂົາຊິຈົບຄລິບແລ້ວ ມັນຫຼາຍແລ້ວແຫຼະ ຢຸດໄວ້ກ່ອນ ຄ່ອຍຈົບ. ຈົບກໍຈົບ. ເຈົ້າກໍຊິຈົບແລ້ວບໍ່? ຈົບແລ້ວແຫຼະ ມັນ ບອກວ່າຈ່ອຍເດ້. ຈົບຄືກັນ ເນາະ ພີ່ນ້ອງ ເລື່ອງລາວກໍປະມານນີ້ເນາະ. ທາງນ້ອງກໍກັບມາແຕ່ກຸງເທບແລ້ວເນາະ. ໂດຍ. ໄປ 3 ເດືອນເນາະ. ໂດຍ. ທີ່ກໍໄປຢູ່ເປັນປີ. ໄດ້ຫຼາຍບໍ່ເງິນນະ ໄປ 3 ເດືອນ? ບໍ່. ພໍໄດ້ໄປໃຊ້ເນາະ. ແມ່ນ ພໍໄດ້ໃຊ້. ໄປກໍລັກໄປ ເພິ່ນວ່າບໍ່ມີບັດມີເບີ ຖ້າວ່າໄປມີບັດມີເບີນີ້ກໍໂອເຄຢູ່. ແມ່ນ. ຄືບັດກໍຈັກພັນ ບໍ່ແມ່ນ 4000 5000. ແມ່ນ ປະມານນັ້ນແຫຼະ. ໂດຍ ຖ້າເບິ່ງຢູ່ ຖ້າມີບັດກໍໂອເຄຢູ່. 4000. ເອົາ ບໍ່ໄດ້ມີພາສປອດເລີຍບໍ່? ບໍ່ແລ້ວ ລັກໄປ. ລັກໄປ. ລັກໄປ ລັກຢູ່ຈົນວ່າມາເລີຍ. ໄປວັດຂາວບໍ່? ຄັ້ງແລກໄປວັດຂາວເລີຍ. ລັກມາ. ເອົ້າ ສະແດງວ່າໄປບໍ່ໄດ້ໄກເທົ່າໃດຕິຊະ. ໂດຍ. ໄປຢູ່ໃສ? ນີ້ນະ ວິດນາ ອີຫຍັງກໍ ນະຄອນພະນົມນີ້ນະ. ອໍ ໜ້າຊິ ໄປທາງນະຄອນພະນົມນີ້ໄປນີ້. ແມ່ນ. ໂດຍ. ໜ້າຊິໄປບໍ່ໄກເທົ່າໃດຊະ ຄັນວ່າ ໄປຢູ່ແຖວຊານເມືອງນີ້ເນາະ. ໂດຍ ແຖວ ແມ່ນ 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 ແຖວຊານນີ້ເນາະ. ອໍ ຢູ່ເຂດອີສານ ຄິດວ່າຢູ່ໃນກຸງເທບ. ອ້າວ ຖ້າວ່າຜູ້ໃດເນາະ ແບບວ່າເຂົ້າມາເບິ່ງມາຊົມແລ້ວເນາະ. ແມ່ນ. ສົນອົກສົນໃຈ ຫຼືວ່າເກີດຄວາມເມດຕາສົງສານເດີພີ່ນ້ອງເດີ. ອັນນີ້ກໍສຳລັບຜູ້ຫຼັກຜູ້ໃຫຍ່ເນາະ ໃຈດີໃຈບຸນນັ້ນແຫຼະ. ຢາກເຮັດບັດເຮັດເບີໃຫ້ນ້ອງບໍ່ເນາະ. ແມ່ນ ຫຼືວ່າເຮັດບັດເຮັດເບີ ຫຼືວ່າມີການມີງານ ຊິແນະນຳນ້ອງເພິ່ນນີ້ນະ ແບບໃຫ້ໄປຫາເງິນຫາຄຳຫັ້ນແຫຼະ. ແມ່ນ. ກໍໄດ້ຄືກັນພີ່ນ້ອງເອີຍເນາະ ກໍທັກທາຍມາ ມາເວົ້າມາຄຸຍກັນກັບນ້ອງເພິ່ນກໍໄດ້ຄືກັນເນາະ. ຄັນວ່າຢາກໄດ້ນ້ອງເພິ່ນໄປເຮັດການເຮັດງານນຳ ກໍເວົ້າກັນລົມກັນ ກໍເຮັດບັດເຮັດເບີໃຫ້ມັນຖືກຕ້ອງ ຄັນຊິໄປກໍດີ. ໄປແບບນີ້ມັນ ໄປແບບເຖື່ອນໆ ມັນສ່ຽງໄໝ? ມັນສ່ຽງ ມັນລຳບາກ ເວົ້າງ່າຍໆ. ແມ່ນ ລຳບາກ. ອອກໄປຕະຫຼາດນີ້ກໍຫ້ວຍ ລະແວງຄົນຢູ່ເດ້ເນາະພີ່ນ້ອງ. ລຳບາກ. ໄປໃສເລີຍ. ກໍຫຼາຍນາທີແລ້ວໃດ໋. ຈົບຄລິບບໍ່? ກໍຊິໄດ້ຈົບຄລິບຫັ້ນແຫຼະເນາະ. ແມ່ນ. ກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ສຸດທ້າຍກໍໃຫ້ທາງສອງແມ່ລູກເພິ່ນ ສາມແມ່ລູກນີ້ແຫຼະເນາະ. ສາມ ສີ່ເດີ ສີ່ ສີ່ຄົນເນາະ. ຢູ່ດີມີແຮງເນາະ. ໂດຍ ໂດຍ ຢູ່ດີມີແຮງ ສຸຂະພາບເຂັ້ມແຂງ ແລ້ວກໍມີຜູ້ຫຼັກຜູ້ໃຫຍ່ເພິ່ນ ແມ່ນ ເອັນດູເມດຕາຊຸມເຈົ້າເນາະ. ອຸປະຖຳຄ້ຳຊູຄືເກົ່າເນາະ. ໂດຍ ຂໍໃຫ້ໄດ້ເຈີຄົນທີ່ຊິມາດູແລຊຸມເຈົ້າໄວໆ. ໂດຍ ແລ້ວກໍຂໍຂອບໃຈຫຼາຍໆ ທາງພວກນ້ອງມາຢ້ຽມມາຢາມກໍດີໃຈນຳ. ໂດຍ ໂດຍ ແລະກໍຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ທີ່ເຄີຍຊ່ອຍເອື້ອຍ ເມດຕາສົງສານເອື້ອຍ ຊ່ອຍເອື້ອຍຈົນຮອດປັດຈຸບັນນີ້. ທາງ ໂດຍ ຜູ້ໃຫຍ່ທາງບ່າວແສນ ແລະກໍບ່າວຕາ ບ່າວຈິດ ແລະກໍບ່າວ ບໍ່ເຄີຍລືມເນາະ. ໂດຍ ບໍ່ເຄີຍລືມ ຢູ່ໃນໃຈສະເໝີ. ບໍ່ເຄີຍລືມ ທາງພະອາຈານເວົ້າມາແລ້ວກໍແຄ້ນ. ແມ່ນ ເພິ່ນບໍ່ເຄີຍລືມພີ່ນ້ອງເອີຍ ວ່າ ແມ່ນ ເຄີຍໄດ້ຮັບການຊ່ວຍເຫຼືອ ຂອບໃຈເພິ່ນຫຼາຍໆ. ໂດຍ ອັນ ສະບາຍດີປີໃໝ່ ໃຫ້ເພິ່ນສຸຂະພາບເຂັ້ມແຂງເດີ ເພິ່ນໝົດທຸກຄົນ ທັງຜູ້ຫຼັກຜູ້ໃຫຍ່. ໂດຍ ບໍ່ເອີ່ຍຊື່ກໍຂອບອົກຂອບໃຈຄືກັນເດີ ໃຫ້ສຸຂະພາບແຂງແຂງ ເຂັ້ມແຂງ. ໂດຍ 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 ສາທຸ. ເປັນທີມງານເນາະພີ່ນ້ອງເນາະ. ເຮົາກໍຊິຂໍຕົວຈົບຄລິບກ່ອນເນາະພີ່ນ້ອງເນາະ. ເນາະ. ໄວ້ພົບກັນຄລິບໜ້າຄລິບໃນພຸ້ນແຫຼະ. ໄປກ່ອນ ສະບາຍດີ ແລະ ສະຫວັດດີພີ່ນ້ອງ. ໂດຍ ໂດຍ ສະບາຍດີ. ສະບາຍດີ.